ນີ້ພໍ່ແມ່ພີ່ນ້ອງ ມື້ນີ້ນະ ຂ້ອຍມາເຫັນປ້ຳນ້ຳມັນຢູ່ປະເທດໄທ ປາດໂທ້ ທຸກຄົນ ສະອາດສະອ້າງເນາະ ເບິ່ງແດ່ກວ່າ ສະດວກສະບາຍເວລາຄົນເດີນທາງໄປໃສເນາະ. ປະເທດໄທເພິ່ນໃຫ້ຄວາມສະດວກສະບາຍກັບປະຊາຊົນອີ່ຫຼີ ພໍ່ແມ່ພີ່ນ້ອງເອີຍເນາະ. ເຂົ້າມາແລ້ວກໍທຸກຄົນນີ້ ມີທັງແບບວ່າຮ້ານອາຫານ ຮ້ານກາແຟ ແລ້ວກໍເຊເວັ່ນ ທຸກຄົນເອີຍ. ເບິ່ງແດ່ກວ່າ ມີທີ່ຈອດລົດຟຣີເນາະ. ອັນນີ້ເຂົາຈຶ່ງເອີ້ນວ່າປະເທດເຂົາເຈົ້າທີ່ຈະເລີນແລ້ວທຸກຄົນນີ້. ມາເບິ່ງຂ້າງຫຼັງກໍມີຕູ້ກົດງົງກົດເງິນ ຕູ້ແບບວ່າສຳລັບແຍກກ່ຽວກັບຂະຍົງຂະຫຍະໃຫ້ເນາະ ສະເພາະມັນຈຶ່ງສະອາດເນາະທຸກຄົນເນາະ. ແລ້ວກໍມີຄົນທຳຄວາມສະອາດນຳທຸກຄົນ ພະນັກງານທຳຄວາມສະອາດນຳ. ປະເທດໄທມັນມາເຖິງຈຸດນີ້ແລ້ວທຸກຄົນເນາະ. ປ້າ ຂ້ອຍລະອິດສາເດ້ທຸກຄົນ ເບິ່ງນີ້ຫາ ສະອາດໄດ໋ ເຫັນບໍ່ ຂ້າງຫຼັງຂ້ອຍບໍ່ມີຮອດຂີ້ຝຸ່ນຂີ້ເຫຍື້ອເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ມື້ນີ້ຂ້ອຍກໍຊິມາແບບ ພາມາເບິ່ງແບບປ້ຳນ້ຳມັນເນາະ ສະອາດທຸກຄົນເນາະ. ໂອ້ ຫ້ອງນ້ຳກໍສະອາດ ບ່າວພອນເຂົ້າໄປເບິ່ງລະ ເປັນຕາຢາກມາໃຊ້ບໍລິການເນາະທຸກຄົນເນາະ. ເບິ່ງເອົາເດີພໍ່ແມ່ພີ່ນ້ອງເອີຍ ປາດໂທ້ ນີ້ ອັນນີ້ເນາະ ປະເທດໄທເນາະ ປາດໂທ້ ຂ້ອຍຢາກໃຫ້ອີ່ພໍ່ອີ່ແມ່ຂ້ອຍມາເຫັນເດ້ທຸກຄົນເອີຍ. ປາ ເບິ່ງໃນຫ້ອງນ້ຳສະອາດເປັນເງົາເນາະ. ອັນນີ້ມີພະນັກງານນຳທຸກຄົນ. ນີ້ໆໆ ເຫັນບໍ່ ຄົນນີ້ຈອດລົດນີ້ກໍຈອດຟຣີເດ້ນີ້ເນາະ ພີ່ນ້ອງເນາະ ແມ່ນບໍ່? ເຂົາຈອດຟຣີເດ້ນີ້ເນາະ. ປາດໂທ້ ນີ້ເນາະ ປານນັ້ນວ່າຂະໝົງຂະເໝນເນາະ ວ່າປະເທດເພິ່ນຈະເລີນກວ່າໄທ. ໂອ້ຍ ສຽດສ່ຽວປະເທດໄທນະ ຍັງບໍ່ເທົ່າດອກທຸກຄົນເອີຍ. ເບິ່ງບ່າວພອນມາຖ່າຍໃຫ້ເບິ່ງເນາະ ເບິ່ງ ປາດໂທ້ ນີ້ລະບ່າວພອນຊິມາຖ່າຍໃຫ້ຍາດພີ່ນ້ອງເບິ່ງນີ້. ພີ່ຍາດພີ່ນ້ອງບ່າວພອນກໍບໍ່ເຄີຍເຫັນເນາະທຸກຄົນເນາະ. ເບິ່ງນີ້ໆ ມີຮອດຕູ້ທຸກຄົນ. ຕູ້ຫຍັງນີ້? ຮະ? ຕູ້ກົດທະນະບັດບໍ່ນີ້? ຕູ້ກົດເງິນບໍ່ນີ້? ເບິ່ງເຊເວັ່ນ ປາດ ເຊເວັ່ນບັກໃຫຍ່ເນາະ. ຫິວເຂົ້າຫິວນ້ຳ ເວລາເຮົາເດີນທາງໄປໄກມາໄກ ແວ່ປ້ຳນ້ຳມັນຢູ່ໄທສະບາຍເນາະ ບໍ່ຕ້ອງຫິວ ບໍ່ຕ້ອງອົດຕ້ອງຢາກເນາະ. ໂອ້ຍເນາະ ຄືຢູ່ບ້ານນອກຄອກນາຂ້ອຍນະເນາະ ຂັບລົດໄປໃສ ຫິວເຂົ້າກໍພຸ້ນແຫຼະ ລໍຮອດເທີນພຸ້ນແຫຼະ ເພື່ອຊິໄດ້ຈ້ຳເຂົ້າໜຽວກັບແຈ່ວປາແດກເນາະ. ຢູ່ນີ້ບໍ່ຕ້ອງຫ່ວງເນາະ ແວ່ເຂົ້າປ້ຳນ້ຳມັນນີ້ມີຈອດລົດຟຣີເນາະທຸກຄົນເນາະ ສະດວກປອດໄພ ມີກ້ອງວົງຈອນປິດເດ້ເນາະພີ່ນ້ອງ. ນີ້ເຫັນບໍ່ ກ້ອງວົງຈອນແມ່ນບໍ່ນີ້? ຄືຊິແມ່ນແຫຼະເນາະພີ່ນ້ອງເນາະ. ເນາະ ນີ້ໆ ເບິ່ງແດ່ ພື້ນເພີ້ນນີ້ກໍເປັນຄອນກຣີດໝົດເລີຍເນາະ. ໂອ້ ເນາະ ບໍ່ມີຂີ້ຝຸ່ນຂີ້ດິນ ບໍ່ມີຂີ້ດິນລຸກລັງແດງໆ ບົນໆ ເອເລີເອເລເນາະທຸກຄົນເນາະ. ໂອ້ ນີ້ເນາະ ປະເທດໄທເນາະພີ່ນ້ອງເອີຍ. ອີກບໍ່ກີ່ 10 ປີນີ້ ຂ້ອຍຢ້ານວ່າຂຶ້ນອັນດັບໂລກຢູ່ປະເທດໄທ ຄວາມຈະເລີນເນາະ. ນີ້ມີຫຍັງນີ້? ຕູ້ຫຍັງທຸກຄົນນີ້? ນີ້ຖັງຂະຫຍະກໍມີໃຫ້ ຂະຫຍະແຫ້ງຂະຫຍະປຽກນຳເດ້ນີ້. ຕູ້ຫຍັງອັນນີ້? ຕູ້ຕິດນ້ຳໜັກບໍ່ນີ້? ມາ ດຽວຂ້ອຍຊິຕິດເບິ່ງເດີຊັ້ນເດີ. ອີ່ຫຍັງວະ ໃນເຊເວັ່ນກໍມີຕູ້ຕິດນ້ຳໜັກໃຫ້ເນາະທຸກຄົນເນາະ. ໂອ້ ເນາະ ປະເທດໄທເນາະ ນີ້ເນາະ ເນາະ ທຸກຄົນນີ້ ມີຮອດຢອດເງິນບໍ່ນີ້? ໂອ້ ເບິ່ງ ຂ້ອຍຈະຄອງຂຶ້ນເບິ່ງກ່ອນ. ມີໄຟເລີ່ມຍິບຢັບ ຍິບຢັບ ຍິບຢັບ ໃໝ່ໆ ງາມໆ ເນາະທຸກຄົນເນາະ. ຢູ່ບ້ານຂ້ອຍນະບໍ່ມີແລ້ວແບບຊີ້ເນາະທຸກຄົນ ຍອມແລ້ວແບບນີ້. ນີ້ນ້ຳໜັກບ່າວພອນ 55 ໜຶ່ງທຸກຄົນນີ້. ໂອ້ ເນາະ ປະເທດໄທເນາະ ມື້ນີ້ລົດຈອດນີ້ຈອດຟຣີເນາະທຸກຄົນເນາະ. ຢູ່ປ້ຳນີ້ເຂົາບໍ່ຄິດເງິນແມ່ນບໍ່ນີ້? ຮະ ເຫັນຢູ່ບ້ານບ່າວພອນນີ້ເຂົາເອີ້ນຮ້ານນ້ຳມັນເນາະ ຮ້ານໃຫຍ່ນ້ຳມັນເນາະ. ມັນມີຮ້ານຂາຍຢາອີກເດ້ນີ້ ນີ້. ໂອ້ ອີ່ຫຍັງນີ້? ມີຂະໜົມອີກ ມີເຂົ້າແກງບໍ່ນີ້? ກັບເຂົ້າເນາະ ກັບເຂົ້າລາດເນາະ. ໂອ້ ຄັກໆໆໆ ນີ້ ຂ້າງໜ້າກໍມີຮ້ານຫຍັງນີ້? ຮ້ານຂະໜົມບໍ່ນີ້? ຮ້ານກາແຟບໍ່ນີ້? ຮູບນົກແກ້ວນີ້ທຸກຄົນ. ໂອ້ ເບິ່ງຫ້ອງນ້ຳຫ້ອງໃນເນາະ. ນີ້ດຽວຂ້ອຍຊິພາມາເບິ່ງຫ້ອງນ້ຳເດີ. ນີ້ມີຫ້ອງນ້ຳຜູ້ຍິງຜູ້ຊາຍນຳໄດ໋ ຢູ່ໄທເນາະ ເຂົາແຍກຄັກເນາະ. ໂອ້ ນີ້ໆໆ ມີຖັງຂະຫຍະ ນີ້ແຕ່ພໍມັນສະອາດເນາະທຸກຄົນເນາະ. ຖັງຂະຫຍະນີ້ເຂົາຕັ້ງທຸກມຸມເລີຍເນາະທຸກຄົນ. ຖິ້ມຂີ້ເຫຍື້ອຂີ້ໃຍ ເສດອາຫົງອາຫານນີ້ ພໍໄດ້ກິນກໍຖິ້ມໃຫ້ເປັນທຶ່ງເປັນທາງເດີ. ນີ້ເບິ່ງນີ້ ນີ້ ບ່າວພອນຊິມາແຍງເບິ່ງນີ້. ໂອ້ ເນາະ ຫ້ອງນ້ຳປະເທດໄທເນາະ ແບບນີ້ເນາະ. ມື້ນີ້ ຫີນຫຍັງນີ້? ຫີນຄືງາມແທ້ນີ້. ບໍ່ແມ່ນກະເບື້ອງບໍ່ທຸກຄົນ? ກະເບື້ອງລະວະມຸງນີ້ເນາະ. ແມ່ນບໍ່ນີ້ກະເບື້ອງນີ້? ກະເບື້ອງລະວະນີ້? ບ້ານຂ້ອຍເອີ້ນກະເບື້ອງເດ້ນີ້ເນາະ. ແມ່ນບໍ່ນີ້? ມັນຄືງາມແປກໆ ຊະທຸກຄົນນີ້. ໂອ້ ຕູ້ທະນາຄານໂຕນີ້ເນາະ. ໂອ້ ບ່າວພອນມາເຫັນລະອິດສາພີ່ນ້ອງຄົນໄທເດ້ ຫິວເຂົ້າຫິວນ້ຳກະແລ່ນເຂົ້າເນາະ. ຫ້ອງນ້ຳກະສະອາດສະອ້າງ ມື້ນີ້ທີ່ນັ່ງທີ່ເດີນນີ້ ມື້ນີ້ສະອາດລຽບກິບ ມີຄົນທຳຄວາມສະອາດຢູ່ຕະຫຼອດເນາະ. ປະເທດພັດທະນາມັນກະເປັນແນວນີ້ເນາະທຸກຄົນເນາະ. ຜູ້ ທາງເທິງນະເປັນທາງແລ່ນລົດເນາະ. ໂອ້ ຍອມລະທຸກຂ້ອຍນະເນາະ. ປີໃດເດ້ບ້ານຂ້ອຍຊິມີແນວນີ້ເນາະທຸກຄົນເນາະ. ຄັກເດ້ນີ້ເນາະ ມື້ນີ້ຫາ ນີ້ມີ ລປພ ບໍ່ ຍ່າງໄປຍ່າງມານີ້ເນາະ. ໂອ້ ມີ ລປພ ນຳເນາະ ປະເທດໄທກໍຊ່າງມີເນາະທຸກຄົນເນາະ. ເດ້ ລົດກໍມີແຕ່ລົດຄັນງາມໆໄດ໋ນີ້ເນາະທຸກຄົນ. ໂອ້ ຖອຍເຂົ້າຖອຍອອກກໍຈອດຟຣີ ມັນກໍພໍຈອດແຫຼະແບບນີ້ເນາະ. ກິນເຂົ້າກິນນ້ຳແລ້ວກໍເດີນທາງຕໍ່ເນາະທຸກຄົນເນາະ. ມີກ້ອງວົງຈອນປິດຢູ່ໄທນີ້ວ່າເຫັນຄົນຫຼົງຄົນຮ້າຍນີ້ ຂະມົກຂະໂມຍນີ້ ເຂົາຈັບທັນໄວເທົ່າໃດ. ຂອງປະເທດເຂົາພັດທະນາ ກ້ອງຕິດທຸກມຸມເນາະ. ຜູ້ໃດເຂົ້າມາເຮັດການເຮັດງານ ຫຼືວ່າພັກຢູ່ອາໄສຄືປະເທດໄທນີ້ ກໍຢ່າໄປຫາລັກຫາຂະໂມຍເດີທຸກຄົນເອີຍ. ບ່າວພອນລະອິດສາຂະໜາດເນາະທຸກຄົນເນາະ. ເບິ່ງນີ້ ບ່າວພອນຢາກມາຢູ່ປະເທດໄທເດ້ທຸກຄົນເດີ. ເບິ່ງນີ້ ງາມຂະໜາດນີ້. ນີ້ ຢູ່ນີ້ກໍມີຕູ້ກົດເງິນອີກນີ້ ຊ່າງກະດອກກະເດຍ. ປານນັ້ນວ່າປະເທດຂະເໝນວ່າເພິ່ນເປັນຕົ້ນແບບ. ໂອ້ຍ ສຽດສຽວຍັງບໍ່ເທົ່າປະເທດໄທດອກເນາະ. ຂ້ອຍມາເຫັນແລ້ວຂ້ອຍສະອອນພໍ່ແມ່ພີ່ນ້ອງຊາວຝັ່ງໄທ ຈະແມ່ນເພິ່ນບ້ານເມືອງເພິ່ນງາມເນາະທຸກຄົນເນາະ. ຜູ້ ໂອ້ຍເນາະ ຄັນວ່າເຂົາໃຫ້ນອນນີ້ ເອົາສາດມານອນຢູ່ນີ້ກໍເຢັນຊຸຍໆແລ້ວ. ມື້ນີ້ຄວາມສະອາດບໍ່ໄດ້ເປັນຕາຫຍັງແທ້ໆເນາະນີ້ທຸກຄົນເນາະ. ຍ່າງເກີກນອນໄປກໍໄດ້ເນາະ ຢູ່ໄທເນາະ. ຫີນອ່ອນຫີນປູນນີ້ກໍເຕັມຢູ່ເນາະ ປູກະເບື້ອງກະເບ້ງເນາະທຸກຄົນເນາະ ທຸກມຸມທຸກສາກເນາະທຸກຄົນ. ເບິ່ງເດ້ ນີ້ໆໆໆ